ບາຍດີ. ອັນນີ້ກະເນາະ ມາທາງອັນໂຄງການເພິ່ນ ຄືວ່າຕຳຫຼວດເພິ່ນນີ້ແຫຼະເນາະ ເພິ່ນຢາກອັນຂໍສະເໜີໜ້ອຍໜຶ່ງເນາະ ຢາກໄດ້ທຶນມາຊ່ວຍ ແບບວ່າຊິປິດໜ້າຕ່າງໂຕນີ້ນີ້ເນາະ ປິດໜ້າຕ່າງໂຕນີ້ນີ້ ແລ້ວກະມັນມີສອງໜ້າຕ່າງໂຕນີ້ນີ້ແຫຼະ ປິດແລ້ວຊິເອົາວົງກົບໂຕນີ້ໃສ່ ໃສ່ອີກ ແລ້ວກະບັດນີ້ກະມີອັນເສີມອັນນີ້ ກໍ່ນອກນີ້ເນາະ ນີ້ໂຕນອກນີ້ ແບບວ່າອັນນັ້ນກະແມ່ນອັນທາງຫຼວງເນາະ ທາງໃຫຍ່ນະ ມັນຜ່ານມາກະຂີ້ຝຸ່ນເຂົ້າໃນໄປເບິດຊີ້ນະ ເພິ່ນເລີຍວ່າຢາກອັນຊ່ວຍກໍ່ໂຕນີ້ນີ້ຂຶ້ນມາປະຈຳເທິງນີ້ ແລ້ວກະກໍ່ໂຕນີ້ນີ້ອີກ. ອັນນີ້ກະປະມານມຸງ 3 ແມັດ ໜຶ່ງ ສອງ ສາມ ເປັນຢູ່ 4-5 ແມັດ ກັບອັນໂຕຫ້ອງໃນຫັ້ນ ດຽວຖ່າຍໃຫ້ເບິ່ງ ອີກກໍ່ໂຕນີ້ນີ້ ກັບອັນໂຕໂປ່ງຢ້ຽມເຮົາເວົ້າເມື່ອກີ້ນີ້ ແລ້ວກະບັດນີ້ມັນຈະແມ່ນທາງໃຫຍ່ເນາະ ທາງໃຫຍ່ມາ ແລ້ວກະອັນນີ້ທາງເຂົ້າຊີ້ນະ ຄືໄລຍະຜ່ານມານີ້ ອັນທາງຫົວໜ້າເພິ່ນເນາະ ໄດ້ເອົາອັນນີ້ໄວ້ທາງໜ້າຊີ້ນະ ນີ້ຄືປະຕູນີ້ນະ ປະຕູນີ້ເຄີຍໄວ້ທາງໜ້າ ດຽວນີ້ອີກກໍ່ໂຕນີ້ນີ້ເນາະ ອີກກໍ່ໂຕນີ້ນີ້ ແລ້ວກະເທທັບ ເທທັບ ແລ້ວກະແມ່ນເອົາອັນໂປ່ງຢ້ຽມໃສ່ຄືເກົ່າ ແລ້ວກະປິດຕົວເທິງນັ້ນແດ່ ປິດຕົວເທິງເພິ່ນວ່າກະອີກກໍ່ພ້ອມຊີ້ນະ ແລ້ວກະມັນມີຢູ່ສອງປ່ອງເນາະ ຕິດໂຕນີ້ນີ້ແດ່ ອັນນີ້ແມ່ນກຳແພງເພິ່ນອ້ອມໝົດແລ້ວຊີ້ນະ ເພິ່ນຢາກອັນແປງປະຕູໃໝ່ ບັດນີ້ເພິ່ນອີບອງໂຕນີ້ນີ້ ເພິ່ນອີບອງໂຕນີ້ນີ້ລົງມາ ແລ້ວກະແມ່ນວ່າ ແບບວ່າທາງອັນເພິ່ນເນາະ ໄດ້ມາເຮັດບັດສະປອດບັດຫຍັງນັ້ນເນາະ ໃຫ້ອັນເຂົ້າມາໂຕນີ້ນີ້ເລີຍ ໃຫ້ເຂົ້າມາທາງອັນ ເຂົ້າມາທາງໃຫຍ່ເຮົານີ້ເລີຍ ເຂົ້າມາທາງໃຫຍ່ເຮົານີ້ ແລ້ວກະແມ່ນວ່າເຂົ້າໄປນີ້ເລີຍຊີ້ນະ ອັນກະບ່ອນເພິ່ນເຮັດວຽກຢູ່ໃນຫັ້ນຊະເນາະ ວ່າໄປ. ຜ່ານມາກະອີ່ຝຸ່ນກະແມ່ນຢູ່ ແລ້ວບັດນີ້ເພິ່ນເລີຍກໍ່ກຳແພງອ້ອມ ແລ້ວເຂົາເຈົ້າເລີຍອັນທ່ຽວຫາທາງລົດພີ້ຊີ້ນະ ອັນໂຕນີ້ນີ້ຫາຈະເປັນມາທາງໃຫຍ່ນີ້ ແລ້ວກະເຂົາເຈົ້າມາເຮັດບັດສະປອດບໍ ປຶ້ມສຳມະໂນຄົວບໍຊີ້ນີ້ ກະໃຫ້ເຂົາເຈົ້າເຂົ້າໄປໃນໂຕນີ້ນີ້ເລີຍນະ ທາງຫົວໜ້າເພິ່ນບໍເວົ້ານະ. ກະແນວນັ້ນແຫຼະເນາະ ຢາກສະເໜີນຳອັນລຸງອາວຫັ້ນແຫຼະ ຊ່ວຍແດ່ ຊັ້ນໃດຊັ້ນກະຂໍຂອບໃຈ.